ລະວັງລົດຕິດຍາວ, ໃຫ້ວາງແຜນເພື່ອເວລາການເດີນທາງໄປຫາສະຖານີລົດໄຟຫຼວງພະບາງ ຍ້ອນກຳລັງສ້ອມແປງທາງ. ວັນທີ 29 ມັງກອນ 2026 ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ອອກແຈ້ງການໃຫ້ຜູ້ໃຊ້ລົດໃຊ້ຖະໜົນ ວາງແຜນການເດີນທາງລ່ວງໜ້າໃຫ້ລະອຽດ ທັງເວລາ ແລະ ເສັ້ນທາງທີ່ຈະໄປ ໃນໄລຍະທີ່ກຳລັງສ້ອມແປງເສັ້ນທາງ ແຕ່ໂຮງຮຽນສາທິດຫາສະຖານີລົດໄຟລາວຈີນ ນະຄອນຫຼວງພະບາງ. ປັດຈຸບັນ, ບໍລິສັດອ່າງທອງກໍ່ສ້າງ ແລະ ສ້ອມແປງຂົວທາງ ພວມດຳເນີນການສ້ອມແປງເສັ້ນທາງ ແຕ່ໂຮງຮຽນສາທິດຫາສະຖານີລົດໄຟລາວຈີນ ນະຄອນຫຼວງພະບາງ ແລະ ມີແຜນຈະໃຫ້ສຳເລັດໃນເດືອນເມສາ ປີ 2026 ນີ້. ເນື່ອງຈາກຕອນທາງດັ່ງກ່າວເປັນເສັ້ນທາງສາຍຫຼັກໃນການເດີນທາງເຂົ້າອອກສະຖານີລົດໄຟລາວຈີນ, ບວກກັບການສ້ອມແປງເສັ້ນທາງຢ່າງຕໍ່ເນື່ອງ, ຈຶ່ງເຮັດໃຫ້ການສັນຈອນມີຄວາມໜາແໜ້ນ ແລະ ອາດມີຄວາມສ່ຽງດ້ານຄວາມປອດໄພ. ເພື່ອເຮັດໃຫ້ການເດີນທາງເປັນລະບຽບ, ປອດໄພ ແລະ ທັນເວລາ, ຈຶ່ງຂໍຄວາມຮ່ວມມືນຳຜູ້ນຳໃຊ້ເສັ້ນທາງທຸກທ່ານ ໃຫ້ວາງແຜນໃນການເດີນທາງໄວ້ລ່ວງໜ້າ ທັງເວລາ ແລະ ເສັ້ນທາງທີ່ຈະໄປ, ຫຼີກລ່ຽງຕອນທາງທີ່ກຳລັງສ້ອມແປງ ຫຼື ໃຫ້ປະຕິບັດຕາມປ້າຍສັນຍານຈະລາຈອນ ແລະ ຄຳແນະນຳຂອງເຈົ້າໜ້າທີ່ຢ່າງເຂັ້ມງວດ.